ກາບສະບາຍດີ ແລະກະສະຫວັດດີທຸກໆຄົນນະ ມາພົບກັບຂ້ອຍອີກແລ້ວນະພີ່ນ້ອງເນາະ ຄືຊ່ອງບ່າວຂຽວນະພີ່ນ້ອງ. ນີ້ ມາຕັດຫຍ້າອີກແລ້ວພີ່ນ້ອງ ມື້ນີ້ມື້ທີສີ່ບໍ່? ແມ່ນແລ້ວ ມື້ທີສີ່ພີ່ນ້ອງ ມື້ທີສີ່ຂອງການມາຕັດຫຍ້າຢູ່ສວນນາຍຈ້າງຄົນໄທເນາະພີ່ນ້ອງນະ. ເນື່ອງຈາກວ່າຢູ່ໂຮງງານກໍຖາມວ່າມີງານບໍ່ ມີເນາະ ແຕ່ວ່ານາຍຈ້າງໃຫ້ໄປຕັດຫຍ້າ ໂອ້ຍ ຕອນນີ້ກໍຫາກັບພັກເນາະ 5 ໂມງເຄິ່ງແລ້ວ ເລີກງານ 6 ໂມງເນາະພີ່ນ້ອງ 6 ໂມງເຄິ່ງ ຕອນນີ້ກໍປະມານ 5 ໂມງເຄິ່ງແລ້ວ. ພັກກ່ອນ ພັກແລ້ວກໍຖ່າຍຄລິບກ່ອນນະພີ່ນ້ອງເນາະ ບໍ່ດ່າກັນເດີ. ຕອນນີ້ກໍພັກແລ້ວກໍຫົດຕົ້ນໄມ້ ຫົດອີ່ຫຍັງຕາມສວນນະພີ່ນ້ອງ ຫົດຕົ້ນໄມ້ຕາມສວນ. ມື້ນີ້ໄດ້ຫຼາຍຮ່ອງເຕີບຢູ່ ດຽວຊິຖ່າຍຄລິບໃຫ້ເບິ່ງ. ທາງນີ້ກໍຈະເປັນຕັດຫຍ້າມື້ນີ້ນະພີ່ນ້ອງເນາະ ດຽວຊິໃຫ້ເບິ່ງເນາະ. ນີ້ ແລ້ວໝົດແລ້ວ ແລ້ວແລ້ວ ເດີນຕະພຸ້ນກໍແລ້ວລະ. ຕໍ່ໄປກໍຊິເຂົ້າຢູ່ນີ້ ເຂົ້າຢູ່ນີ້ພີ່ນ້ອງ. ນີ້ ໃສ່ໝວກກັນນັອກພຸ້ນພີ່ນ້ອງເອີຍ ຕັດຫຍ້າ. ນີ້ເນາະ ເຄື່ອງຕັດຫຍ້າເຮົາ ມື້ນີ້ຕັດມາຮອດພີ້ແລ້ວ ຕັດມາຮອດນີ້ ຕະຂານີ້ ຮອດກະຕຸກນີ້. ພໍກ່ອນ ເມື່ອຍແລ້ວ ດຽວຈະໄດ້ຫົດຕົ້ນໄມ້ ແລ້ວກໍເມືອຫ້ອງ ອາບນ້ຳ ກິນເຂົ້າ ພັກຜ່ອນ ປະມານນີ້ແຫຼະພີ່ນ້ອງ. ບັນຍາກາດຕອນ 5 ໂມງຊິເຂົ້າ 6 ໂມງພີ່ນ້ອງເອີຍ. ນີ້ເນາະ ປະມານນີ້ເລີຍ ປະມານນີ້ ປະມານນີ້ພີ່ນ້ອງ. ດຽວຊິພາໄປເບິ່ງເນາະ ນີ້ ຕົ້ນໄມ້ກະຢູ່ນີ້ ນີ້ ນີ້ ຕົ້ນໄມ້ກໍເອົາໄວ້ປູກກິນເອງນີ້ພີ່ນ້ອງ. ນີ້ເນາະ ນີ້ເລີຍ ອັນນີ້ບໍ່ຮູ້ຕົ້ນອີ່ຫຍັງອັນນີ້ນະ. ນີ້ເນາະ ບັນຍາກາດຢູ່ສວນຕອນແລງໆ ພີ່ນ້ອງ. ນີ້ ຜູ້ໃດຮູ້ ໂອ້ ປາໃຫຍ່ພີ່ນ້ອງ ປາໃຫຍ່ ໜ້າຈະປາຈິລະເມັດບໍ່ ຄົນບໍ່ຄ່ອຍກິນ ແຕ່ວ່າຈິລະເມັດກໍເລີຍໂຕໃຫຍ່. ທຸກຄົນຮູ້ບໍ່ ອີ່ຫຍັງຄືນະ? ໃຜຮູ້ ຄືເຮືອນອີ່ຫຍັງທຸກຄົນ? ປະມານນີ້ເລີຍທຸ ໂອ້ ມີຫຼາຍຂະໜາດເຮືອນອີ່ຫຍັງນະ ມີຫຼາຍ. ນີ້ ລົມ ເບິ່ງຝົນຄືຊິຕົກເລີຍ ມືດໆ ມືດໆ ມື້ນີ້ພີ່ນ້ອງ. ອັນນີ້ເລີຍ ຖ່າຍບັນຍາກາດຢູ່ສວນໃຫ້ເບິ່ງອີກແລ້ວພີ່ນ້ອງ. ຫວັງວ່າຄົງບໍ່ເບື່ອເດີທຸກຄົນເດີ. ນີ້ ບັນຍາກາດຢູ່ສວນ ມາກັບລົດຈັກເວັບ 100 ນີ້ເລີຍທຸກຄົນ. ລົດຈັກກໍສູ້ຊີວິດແຮງເນາະ ເບິ່ງນີ້ ສະພາບເດີມໆເລີຍ ປ້າຍທະບຽນຄັນນີ້ເນາະ ພລບ ບໍ່ຕ້ອງຖາມເດີພີ່ນ້ອງ ບໍ່ມີ ເອົາໄວ້ຂີ່ໄປສວນຊື່ໆເນາະ. ນີ້ ລຸ້ນຫາຍາກເນາະ ຂີ່ບໍ່ມີສໍ້ເນາະ ນ້ຳມັນເຄື່ອງ 10 ປີກໍບໍ່ໄດ້ປ່ຽນ. ນີ້ ປະມານນີ້ ຕາໃສ່ບໍ່ໄດ້ແລ້ວ. ນີ້ເນາະ ບັນຍາກາດຍາມແລງໆ ພີ່ນ້ອງ ມັກມີມັກມ້າ ມີໝາກຫອກໝາກຫຸ່ງເນາະ. ນີ້ ບັນຍາກາດຢູ່ສວນ ເຢັນໆ ສະບາຍ ມີແຕ່ໂຄງການ ບໍ່ມີງານກໍເພິ່ນໃຫ້ມາເຮັດໂກດັງ ນີ້ ເຊົ່າໂກດັງ. ໂອ້ໂຫ ມາເຮັດໂກດັງອີກພີ່ນ້ອງ ເບິ່ງນີ້ ຕັ້ງເສົາໄວ້ແລ້ວ ຖ້າບໍ່ມີງານຢູ່ ແຕ່ຕອນນີ້ມີງານຢູ່ ແຕ່ວ່າຫຍ້າກໍຕ້ອງຕັດເນາະ ງານເຂົ້າແລ້ວ ແຕ່ວ່າຕັດຫຍ້າກ່ອນ. ນີ້ເນາະ ມື້ນີ້ຕັດຢູ່ພຸ້ນ ໃນຄອກອັນນັ້ນກັບ ນີ້ໆໆ ແລ້ວກໍນີ້ໆໆ ມື້ນີ້ເນາະ ແລ້ວກໍຮອດພຸ້ນ ມີຫຼາຍເຕີບ ນີ້ ປາດ ເຈັບ ມື້ນີ້ເຈັບ ໂອ້ ໂອເຄເນາະພີ່ນ້ອງ ປະມານນີ້ ບັນຍາກາດຢູ່ສວນເນາະ ຕອນແລງໆ ໂອ່ງໃຫຍ່ສອງອັນ. ໂອ້ຍ ຕອນນີ້ກໍມານັ່ງຢູ່ກະທ່ອມເນາະພີ່ນ້ອງເນາະ ມານັ່ງຢູ່ກະທ່ອມມາເວົ້າກັນ. ດຽວອີກສອງສາມມື້ກໍບໍ່ໄດ້ມາແລ້ວສວນເນາະ ມາສວນແລ້ວກໍນາກັບ ໂອ້ ນາກໍດຳເລີຍ ມາສວນແລ້ວນາດຳ ນາແລໝົດພີ່ນ້ອງ ນາສຸກໝົດ ເນື່ອງຈາກວ່າແດດມັນຮ້ອນເດ້ ແດດຮ້ອນອີ່ຫຼີອີ່ຫຼໍເນາະ. ແຕ່ວ່າຂ້ອຍກໍຕັດຊ່ວງ 3 ໂມງໄປຮອດ 4 ໂມງ 5 ໂມງ ຫຍັງປະມານນີ້ເນາະ. ຊ່ວງບ່າຍກໍ ຫ້ວຍ ບ່າຍ 1 ບ່າຍ 2 ບໍ່ໄດ້ແລ້ວ ບໍ່ໄດ້ຕັດແລ້ວ ມີແຕ່ນັ່ງຢູ່ກະທ່ອມນີ້ແຫຼະ ນອນພ້ອມແຫຼະ. ໃຜຊິວ່າຈັ່ງໃດກໍວ່າແຫຼະເນາະ ມັນຮ້ອນເວີຍ. ເຖົ້າແກ່ກໍບໍ່ໄດ້ມາດອກ ຢູ່ຜູ້ດຽວ ຢາກຕັດຕອນໃດກໍຕັດແລ້ວເວີຍ. ແຕ່ກໍຕັດແຕ່ 3 ໂມງຮອດ 4 ໂມງ 5 ໂມງ 5 ໂມງ 5 ໂມງເຄິ່ງກໍພັກກ່ອນເນາະ ພັກໄປຫາຫົດຕົ້ນໄມ້ດີກວ່າເນາະ. ຖ້າຕັດຈົນຮອດ 6 ໂມງເລີຍແລ້ວເມືອ ມັນກໍບໍ່ໄດ້ຫົດຕົ້ນໄມ້ແລ້ວ. ອັນນີ້ພັກ 5 ໂມງເຄິ່ງ ໄປຫາຫົດຕົ້ນໄມ້ 6 ໂມງເມືອ ປະມານນີ້ເນາະ. ຕ້ອງບໍລິຫານເວລາປະມານນີ້ແຫຼະເນາະ ຖ້າບໍລິຫານເວລາບໍ່ໄດ້ກໍຕົ້ນໄມ້ບໍ່ໄດ້ຫົດເນາະ. ເມື່ອຍ ມືຈົນແດງໝົດ ຈັບເລັງຈັກກະຕິງໂງນໂງນໂງນ. ມາສວນນີ້ຊິເປັນອາທິດແລ້ວໄດ໋ ຜູ້ດຽວນີ້ໄດ໋ ດູດນ້ຳ ສູບນ້ຳເຂົ້າບໍ່ນີ້ເນາະ ສູບນ້ຳເຂົ້າຕົ້ນມະພ້າວນີ້ ແລ້ວກໍຕັດຫຍ້າ ຕັດຫຍ້າສາມມື້ມື້ນີ້ເນາະ ຕັດຫຍ້າ ມາສູບນ້ຳຈັກມື້ ມາສູບນ້ຳສອງມື້ ຕັດຫຍ້າອີກສາມມື້ນີ້ເປັນຫ້າມື້. ໂອ້ໂຫ ອາທິດນີ້ທັງອາທິດມາສວນຢ່າງດຽວ. ອ້າໂທ້ ມາສວນຢ່າງດຽວພີ່ນ້ອງເອີຍ ບໍ່ຮູ້ຊິເວົ້າຈັ່ງໃດ ມາສວນຢ່າງດຽວເລີຍ. ດຽວຊິໄປຫາຫົດຕົ້ນໄມ້ກ່ອນເນາະພີ່ນ້ອງ ມາອັດຄລິບກ່ອນ. ຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈແດ່ເດີພີ່ນ້ອງເດີ ທຸກໆຄົນເນາະ ບໍ່ວ່າຈະເປັນໝູ່ຄູ່ ຫຼືວ່າລຸງປ້າອາວາຫຍັງເນາະ ພໍ່ເຖົ້າແມ່ເຖົ້າທີ່ເບິ່ງຄລິບນີ້ ກໍຝາກກົດໄລກົດກຳລັງໃຈໃຫ້ແດ່ ຕິດຕາມໃຫ້ແດ່ນະພີ່ນ້ອງ. ເຮັດຄລິບຕໍ່ໄປເນາະ ເຮັດກໍບາງຄລິບກໍມີຄົນເບິ່ງ ບາງຄລິບກໍບໍ່ມີຄົນເບິ່ງ ກໍບໍ່ເປັນຫຍັງເນາະ ລົງໄປເລື້ອຍໆ ລົງຖິ້ມໄວ້ຫັ້ນແຫຼະ. ກໍກາບຂອບຄຸນຂອບໃຈທຸກຄົນ ແບບວ່າເບິ່ງຫັ້ນນະ ທີ່ເຂົ້າມາເບິ່ງເນາະ ຄົນທີ່ບໍ່ເຂົ້າມາເບິ່ງກໍບໍ່ຮູ້ເນາະ ຂອບຄຸນຄືກັນເນາະ ຂອບໃຈຄືກັນ ກໍບໍ່ເປັນຫຍັງ. ໂອເຄເນາະພີ່ນ້ອງ ກໍຊິຈົບສ່ຳນີ້ ດຽວຊິໄປຫາຫົດຕົ້ນໄມ້ກ່ອນ ຫາຫົດຕົ້ນໄມ້ ຫາຫົດແນວເຄື່ອງປູກເຄື່ອງຝັງກ່ອນເນາະພີ່ນ້ອງເນາະ. ສະພາບໃບໜ້າກໍປະມານນີ້ແຫຼະພີ່ນ້ອງ ນີ້ເນາະ ເຫັນບໍ່? ໜວດກໍຍາວແລ້ວ ບໍ່ໄດ້ໂກນໜວດ. ໂອ້ຍ ບັນຍາກາດຢູ່ສວນງຽບກິບມື້ນີ້. ດຽວຊິເປີດກ້ອງຫຼັງໃຫ້ເບິ່ງກະຕຸກກ່ອນ. ນີ້ ຖັງນ້ຳກົດອີ່ຫຼີພີ່ນ້ອງ ເອົາມາຈາກໂຮງງານເນາະ ໂຮງງານໃສ່ນ້ຳກົດຫຼາຍແຮງ ເບິ່ງນີ້ ໃສ່ເຄມີຫຼາຍ. ມາກອງໄວ້ຢູ່ສວນ. ອັນນີ້ກໍຄືຮາຍນ້ຳໃສ່ແລ້ວ ຮາຍນ້ຳເຕັມໆ ແລ້ວກໍເທອອກ. ອັນນີ້ກໍມາປະໄວ້ຈັ່ງຊີ້ເນາະ ມາກອງໄວ້ ຖັງນ້ຳກົດເດີ ຈັ່ງຊີ້ເດີ. ນີ້ເນາະ ບັນຍາກາດຍາມແລງໆ. ຖ້າເປັນຢູ່ບ້ານຂ້ອຍກໍຊິໄດ້ຍິນສຽງໝາກກະຫຼົງໝາກກະແລັງງົວນະ ກົງລົງເລັງໆ ກົງລົງເລັງໆ. ຢູ່ພີ້ກໍຈະໄດ້ຍິນສຽງລົດ ສຽງຕູ້ ສຽງເຄື່ອງຈັກຕັດຫຍ້າກໍໄດ້ຍິນ ແລ້ວກໍສຽງນົກ ສຽງນົກມີເນາະ ສຽງນົກນີ້ເວົ້າໄປແລ້ວບໍ່? ປະມານນີ້ນະ ໄດ້ຍິນສຽງເຂົາເຮັດງານໂລ່ງໆເລັງໆ. ບໍ່ຮູ້ວ່າພີ່ນ້ອງໄດ້ຍິນຄືກັນບໍ່ເນາະ. ໂອເຄເນາະ ສ່ຳນີ້ແຫຼະ ດຽວໄປຫາຫົດຜັກຫົດຫຍ້າກ່ອນ. ກາບຂອບຄຸນຂອບໃຈທຸກຄົນເດີພີ່ນ້ອງເດີ ຂອບຄຸນອີ່ຫຼີ. ລາໄປກັບໝາກພ້າວແສງໃນຄວາມວ່າແດດຈົນເຫຼືອງ.